ເຮັດ ເອົາເລີຍບໍ່ ເຮັດເລີຍບໍ່ ເອົາ ປຶບ ປ້າ ປ້າ ເມື່ອຍໄດ້ໃຊ້ນັ້ນ ກູເດີ ໜັກມືໜັກຕີນເດ້ເພິ່ນວ່າ ຄຸນກ້າ ໂອ້ ຄຸນແຮງຕີມວຍ ກູເດີ ໂອ້ ໄກເຕີບ. ຍົກເຮືອນນີ້ປະມານ 20 ຄົນແລ້ວຊິໄດ້. ໂອ້ ເສົາໃຫຍ່ຊ້ຳ ບໍ່ແມ່ນເສົານ້ອຍເນາະ. ເສົາບໍ່ເສົາຕົ້ນຂີ້ເຫຼັກຊ້ຳບາດທີນີ້ ໂອ້ຍ ເສົາແກ່ນຊ້ຳພີ່ນ້ອງເອີຍ. ໂອ້ຍ ໂຕເຮັດຈຶ່ງນີ້ບໍ່ໄຫວເອີຍ. ເມື່ອຍບໍ່ພໍ່ໄກ່? ມັນຍາກຢູ່ເດ້ ຍາກຢູ່ ຢູ່ໄປເພຍເດ້ ຮ້ອຍ ໄກດອກ ພໍ່ໄກ່ລາວອັນວ່າ ສັກຢາມາແລ້ວ ສອງສາມມື້ທີ່ຜ່ານມາ ຕໍ່ຕອດສອງໂຕແລ້ວວ່າ. ມາພີ່ນ້ອງເອີຍເນາະ ເປີດຄລິບມາພົບມາພໍ້ກັນກະ ໂອ້ຍ ເສົາໄມ້ອັນວ່າຂີ້ເຫຼັກຊ້ຳບໍ່ຈັກຫັ້ນບໍ່? ໜັກກັນແລ້ວ ເສົາໄມ້ຂີ້ເຫຼັກເນາະ ເສົາໄມ້ແກ່ນ. ໂອ້ ແບກ ແບກຂຶ້ນພູພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນເນາະພີ່ເນາະ. ເປີດຄລິບມາພົບມາພໍ້ກັນ ບັນຍາກາດຍາມເຊົ້າໆ ພີ່ນ້ອງເອີຍ. ຕອນນີ້ກໍຢູ່ບ້ານເຮືອນຊານຂອງອີ່ຫຼ້າລ້ຽງ ພີ່ນ້ອງເນາະ ເພິ່ນກຳລັງອັນວ່າຫາມເສົາຂຶ້ນມາ ເສົາໄມ້ຍັງໃສ່ດີນີ້ນະ ໄມ້ຂີ້ເຫຼັກໄປເລີຍ. ແຕ່ຕົວນີ້ເຮົາປ່ຽນໜ້ອຍເດ້ ມັນບໍ່ຖືກກັບ ໂດຍ ມັນນ້ອຍຄືບໍ່ປ່ຽນຕົວນີ້ ປ່ຽນໃໝ່ ໂດຍ ເສົານີ້ມັນຢາກນ້ອຍກວ່າໝູ່ເສົານີ້ນະ ຕົວນີ້ເຮົາປ່ຽນອີກ ຕົວນີ້ມັນນ້ອຍ ໂດຍ ມັນ ໂດຍ ເອົາໄວ້ເຮັດເສົາເຮືອນຄົວກໍໄດ້ອັນນັ້ນນະ. ຍັງເຫຼືອຈັກຕົ້ນບາດນີ້? ເກົ້າຕົ້ນ ຍັງສາມ ຍັງສາມ ຈັກໜ້ອຍກໍແບກຕົວນີ້ລົງໄປປ່ຽນຕົວນັ້ນອີກນີ້ເນາະ. ໂດຍ ຮະ ເປັນຈັ່ງໃດເນາະ ຊ່ວງຍາມເຊົ້າໆ ເພິ່ນກຳລັງແບກເສົາຂຶ້ນມາວ່າຊິກົບໄມ້ ເສົາເຮືອນ ມາພົບມາພໍ້ກັນກະ ບັນຍາກາດກະຄ້າຍໆ ຝົນຊິຕົກພີ່ນ້ອງເອີຍ ມື້ນີ້ ບໍ່ຄ້າຍຊ້ຳບໍ່ຈັກແຫຼະ ແຕ່ວ່າຕົກແລ້ວບໍ່ຈັກຝົນນີ້ ມັນຄືເຫັນທາງນ້ຳໄຫຼຢູ່ນີ້ນະ ຢ້ານຕົກເລີຍເດີພີ່ນ້ອງເດີ ຝົນລຸງວ່າເດີພີ່ນ້ອງເອີຍ ນີ້ນະ ຄອງນ້ຳມັນໄຫຼມາເມື່ອຄືນນີ້ນະ ນີ້ ມັນຊິເຈື່ອນ ມັນແຕກບໍ່ໄດ້ນີ້ ໂອ້ຍ ຍັງບໍ່ອັນນີ້ຢູ່ເດີ ຄິດວ່າເດີ. ມີແຕ່ວ່າຊິໃຫ້ທັງສາວກົງມີເພິ່ນຂຸດດິນ ແມ່ນວ່າມາໃສ່ຫັ້ນແຫຼະເນາະ. ເສົາມັນແມ່ນໜ້າຊາວພຸ້ນ ບໍ່ຈັກອັນນີ້ບໍ່? ແມ່ນ ເຮັດ ເອົາເລີຍບໍ່? ຍົກເລີຍບໍ່? ເອົາເລີຍ ເອົາ ປຸບ ໄປ ໄປ ເມື່ອຍແລ້ວໃຊ້ນັ້ນ ກູເອີຍ ໜັກມືໜັກຕີນເດ້ເພິ່ນວ່າ ຄຸນກ້າ ໂອ້ ຄຸນແຮງຕີມວຍ ໂອ້ ໄກເຕີບ. ຍົກເຮືອນນີ້ປະມານ 20 ຄົນແລ້ວຊິໄດ້. ໂອ້ ເສົາໃຫຍ່ຊ້ຳ ບໍ່ແມ່ນເສົານ້ອຍເນາະ. ເສົາບໍ່ເສົາຕົ້ນຂີ້ເຫຼັກຊ້ຳບາດທີນີ້ ໂອ້ຍ ເສົາແກ່ນຊ້ຳພີ່ນ້ອງເອີຍ. ໂອ້ຍ ໂຕເຮັດຈຶ່ງນີ້ບໍ່ໄຫວເອີຍ. ເມື່ອຍບໍ່ພໍ່ໄກ່? ມັນຍາກຄູ່ເດ້ ແບກຫາບຢູ່ໄປເພຍເດ້ ຮ້ອຍ ໄກດອກ ພໍ່ໄກ່ລາວອັນວ່າ ສັກຢາມາແລ້ວສອງສາມມື້ທີ່ຜ່ານມາ ຕໍ່ຕອດສອງໂຕແລ້ວວະ. ສະບາຍດີລູກຫຼ້າ. ໂດຍ ໄປໃສນັ້ນນະ? ເສຍຫຍ້າມັນສວນໄດ້ແມ່? ສວນນີ້. ເອົາ ສະບາຍດີເດີ. ກິນແລ້ວເຂົ້າເຊົ້າ? ກິນແລ້ວ. ໂດຍ ໂດຍ ພໍດີວ່າຊິບອກລາວຢູ່ ວ່າຊິຫາຊື້ກະສອບມາ ອັນວ່າ ມາຂຸດດິນໃສ່ ຖິ້ມໃສ່ນີ້ແຫຼະ. ໂດຍ ເນາະແມ່ເນາະ. ມັນຊິ ຂ້ອຍບອກມັນກໍເຮັດນີ້. ໂດຍ ມີແຕ່ວ່າຂຸດດິນ ເອົາດິນນີ້ໃສ່ກະສອບແລ້ວມາຖິ້ມໃສ່ນີ້. ມາຖິ້ມໃສ່ນີ້ ມັນອັນນີ້ໂພດ ດຽວມັນຊິເປັນຮ່ອງ. ມື້ແລງບໍ່? ຮະ? ມື້ແລງບໍ່? ເອົາເລີຍ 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 ຈາໂລດ ຈາໂລດ ເອົາ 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 ໂດຍ ໄຂ່ຍັງບໍ່ແມ່ນໄຂ່ ບໍ່ແມ່ນໄຂ່ກັບເກ້ບໍ່ນີ້ນະ? ໄຂ່ກ້ຽມບໍ່? ເນາະ ພີ່ນ້ອງ ເພິ່ນກຳລັງອັນວ່າພັກເບຣກກັນກິນ ອັນນີ້ກ່ອນ ຮະ? ດຽວຊິອັນບອກສາວກົງມີອັນວ່າອັນນີ້ກ່ອນ ມາທາງອັນພີ້ກ່ອນພີ່ນ້ອງເອີຍ. ໝາຍຄວາມວ່າມື້ເຊົ້ານີ້ຝົນຕົກພີ່ນ້ອງເອີຍ ນີ້ນະ ປ້າ ມັນເປັນຄອງນ້ຳເບິດແລ້ວນີ້. ອັນວ່າມື້ເຊົ້ານີ້ຝົນຕົກບໍ່ນະ? ຮະ? ຕອນ 4 ໂມງມື້ເຊົ້າ ຕົກຕອນຕີ 4 ໂດຍ ຕົກຕອນຕີ 4 ແລ້ວ ບັດນີ້ອັນວ່ານ້ຳມັນບໍ່ໄດ້ໄຫຼແຮງປານໃດບໍ່ນີ້ນະ? ເພາະວ່າຝົນມື້ເຊົ້ານີ້ບໍ່ໄດ້ແຮງປານໃດ. ພໍດີວ່າທາງອ້າຍເພິ່ນມາ ຊິຝາກເງິນມາໃຫ້ລຸງຊື້ກະສອບ ແລ້ວກະໃຫ້ອີ່ຫຼ້າໄປຫາຈ້າງຄົນແດ່ ແລ້ວກະເຮັດຊ່ອຍເພິ່ນແດ່ ໃຫ້ອັນຂີ້ດິນໃສ່ ອັນວ່າກະສອບມາຖິ້ມໃສ່ໝ່ອງນີ້. ດຽວມັນຊິເຈື່ອນແຮງ. ທາງນີ້ມາເບິ່ງແດ່ ທາງນີ້ນະ ມາເບິ່ງທາງນີ້ແດ່ນີ້. ນີ້ ຫຼັກໆກໍຄືຖິ້ມໃສ່ ເອົາໝ່ອງນີ້ແຫຼະ ດຽວໝ່ອງນີ້ມັນເຈື່ອນແຮງນີ້ ນີ້. ກີ້ບ່ອນຫ້ອງ ກີ້ບ່ອນນີ້ແຫຼະນະ. ໂດຍ ຫ້ອງມັນຕະກີ້ໝ່ອງນີ້ແຫຼະ ແຕ່ວ່າມາຖິ້ມໃສ່ໝ່ອງນີ້ ໃຫ້ມັນເຕັມນີ້ ແລ້ວກະໄປຖິ້ມໃສ່ໝ່ອງນັ້ນໃຫ້ມັນເຕັມ ປະມານ ປູກໝາກນັດພີ່ນ້ອງ. ໂອ້ ເອົາ ເອົາ ກົກກ້ວຍກໍມີຢູ່ ຍຶດໜ້າດິນນະ ແຕ່ວ່າຄືເຮົາຕ້ອງໃສ່ກະສອບ ຄັນບໍ່ໃສ່ກະສອບບໍ່ໄດ້ນ້ອງນະ. ພໍດີວ່າທາງອ້າຍເພິ່ນບອກວ່າ ຄືເຫັນອັນວ່າໜ້າເຮືອນສາວກົກມີ ມັນເປັນຮ່ອງເປັນຫຼຸມແທ້ວ່າຊັ້ນວ່າ ຊື້ກະສອບມັນວ່າໄປຮ່າຍດິນຖິ້ມໃສ່ໃຫ້ແດ່ເດີວ່າຊັ້ນວ່າ. ຄັນບໍ່ໄຫວກໍຈ້າງຄົນນຳ ຄັນບໍ່ໄຫວກໍໄດ້ ເຮັດໃຫ້ມັນບໍ່ໄຫວເດ້. ມີແຕ່ວ່າ ອັນນີ້ຕູ້ແມ່ລາວໄປເສຍຫຍ້າ ບໍ່ໄດ້ໄປເສຍຫຍ້ານຳຖ້າແມ່ບໍ່? ວ່າຊິໄປສົ່ງໄອ້ລ້ຽງໄປແປງໂທລະສັບ. ໄປສົ່ງໄອ້ລ້ຽງໃສນະ? ຢູ່ຊາຍແດນ. ຢູ່ຊາຍແດນ. ວ່າຊິໄປເສຍຫຍ້າຢູ່ມື້ເຊົ້າ. ໂດຍ ໂດຍ ມື້ເຊົ້າວ່າໄປເສຍຫຍ້າ ໄປສົ່ງອັນຫຼານກ່ອນ ກໍເລີຍວ່າອັນນີ້ ຈົ່ມແຕ່ມື້ວານນີ້ວ່າຢາກເບິ່ງໂທລະສັບ ບໍ່ໄດ້ເບິ່ງນຳໝູ່. ອໍ ໂທລະສັບຫຼານຕາຍບໍ່? ໂດຍ ຕາຍ ເສຍ. ໄປແປງແລ້ວເທື່ອໜຶ່ງ ກໍໄດ້ເບິ່ງມື້ໜຶ່ງ ແລ້ວກໍເປັນຄືເກົ່າອີກ. ໂດຍ ໂດຍ ບາດນີ້ກໍເລີຍວ່າຊິພາໄປແປງໂທລະສັບ. ໂດຍ ມັນເປັນຈັ່ງໃດ ຄືວ່າມັນອັນນີ້ແທ້ເນາະ? ສາກກໍບໍ່ເຂົ້າ. ເອົາ ເອົາ ນ້ອງໝາເພິ່ນກໍໄດ້. ຊື່ຫຍັງເກາະໂຕນີ້? ກຸມຸກ. ຮະ? ກຸມຸກ. ກຸມຸກ ກຸມຸກ. ກຸມຸກ. ພາສາລາວເທິງເອີ້ນວ່າກຸມຸກ ມັນດຳເດ້. ອໍ ພາສາລາວເທິງເອີ້ນວ່າມັນດຳ ກຸມຸ. ກຸມຸດຳ ປາກດຳ ໂດຍ ຄັນວ່າອັນນີ້ນີ້ ຊິຈ້າງໃຜມາເຮັດຊ່ອຍນີ້ນະ? ວ່າຊິຈ້າງຜູ້ໄປຂຸດດິນ. ອໍ ຈ້າງໃຫ້ຜູ້ຂຸດດິນນີ້ເນາະ. ໂດຍ ໂດຍ ເພາະວ່າຫຍັງ ເພາະວ່າອ້າຍລາວບອກວ່າ ອັນໃຫ້ສາວກຸມີຈ້າງເອົາ ລາວວ່າຈ້າງແລ້ວກໍເຮັດຊ່ອຍເພິ່ນນັ້ນແຫຼະ ເຮັດຊ່ອຍກັນລາວວ່າ. ແຕ່ວ່າເຮົາຊິຈ້າງເພິ່ນແບບໃດບໍ່ເນາະ? ຊິຈ້າງແບບໃດລະ? ກໍຈ້າງແມ່ນຢູ່ ເພິ່ນຕ້ອງໄປເອົາດິນຢູ່ພຸ້ນແລ້ວມາໃສ່ນີ້ ເຮົາຕ້ອງໃຫ້ເພິ່ນຂຸດເອົາຢູ່ຫັ້ນ. ແລ້ວໄປຂຶ້ນໄປເບິ່ງເທິງໆພຸ້ນແດ່. ທາງຄອງນ້ຳນີ້ ອັນວ່າທາງລຸງຄິດວ່ານະ ພີ່ນ້ອງເອີຍ ບໍ່ຢາກໃຫ້ມັນລົງມາທາງນີ້ນີ້ ມັນລົງມາທາງນີ້ ມັນລົງມາຫຼາຍໂພດນີ້ ເຫັນບໍ່? ມັນເປັນຫ້ວຍເປັນຮ່ອງໝົດແລ້ວນີ້ ເຫັນບໍ່ນີ້? ມັນເປັນຮ່ອງສອງຮ່ອງພຸ້ນເດ້ນີ້ນະ ເຫັນບໍ່ນີ້? ຄັນຖິ້ມໃສ່ກໍຕ້ອງຖິ້ມໃສ່ແຖວນີ້ນຳ. ມື້ເຊົ້ານີ້ຕົກແຮງແທ້ບໍ່ລະ? ນີ້ ມັນຊິເປັນຮ່ອງນະ ໝ່ອງນີ້ ເຫັນບໍ່ນີ້ເນາະ? ຄັນວ່ານ້ຳມາໄດ້ ຄັນວ່າເຮົາເອົາດິນໃສ່ໄດ້ ໃຫ້ມັນໂຕນລົງຝັ່ງນັ້ນເລີຍ. ມີແຕ່ວ່າ ຄັນວ່າເຮົາປ້ານໝ່ອງນີ້ແລ້ວນະນ້ອງ ເຮົາຂຸດດິນໝ່ອງນີ້ມາຖົມໃສ່ແຖວນີ້ ບໍ່ຢາກໃຫ້ມັນລົງມາ ໃຫ້ມັນລົງມາພີ້ ໃຫ້ມັນໂຕນລົງພີ້ເລີຍນ້ຳນະ ບໍ່ຢາກໃຫ້ມັນໄຫຼລົງພຸ້ນຫຼາຍຫັ້ນນະ. ມັນຄ່ອຍ ມັນງ່ຽງໄປແລ້ວຫັ້ນນະ ເຫັນບໍ່? ມັນງ່ຽງຫຼາຍໂພດ. ມີແຕ່ວ່າເຮົາຂຸດດິນໜ້າເຮືອນເຈົ້ານີ້ ມາໃສ່ທາງນີ້ນີ້ ມາໃສ່ມັນເຕັມແຖວນີ້ເດີ. ມາໃສ່ແຖວນີ້ນີ້ ເຮົາຍູ້ລໍ້ມາໃສ່ເຕັມນີ້ ແຖວນີ້ນີ້. ເວລານ້ຳມາແລ້ວ ເຮົາໃຫ້ມັນໂຕນລົງພີ້ເລີຍ ໂຕນລົງພີ້ແລ້ວມັນອັນນີ້ແຫຼະ. ປີໜ້າພໍມັນດິນມັນຢູ່ມັນຫຍັງແລ້ວ ເຮົາປູກອັນນີ້ໃສ່ແລ້ວ ເຮົາຈັ່ງເຮັດຄອງນ້ຳພຸ້ນ ຄອງນ້ຳໂຄ້ງເອົາ ເຮັດຄອງນ້ຳຄືຢູ່ໂຮງງານທີ່ອັນສຸກີເຜົາຫັ້ນເນາະ. ໂດຍ ເຮັດແບບນັ້ນ. ໂດຍ ກັບອີກຢ່າງກໍໄມ້ນະ ລຸງສັ່ງມາແລ້ວ ແຕ່ວ່າບໍ່ຮູ້ວ່າຊິມາຕອນໃດ ຈັກຊິໄດ້ບໍ່ໄດ້ ຍັງບໍ່ຮູ້. ໃຈເຢັນໆເດີນ້ອງເດີ. ໂດຍ ຍັງບໍ່ຮູ້ວ່າໄມ້ເພິ່ນຊິມາຕອນໃດ. ເອົ້າ ໂຕຍ່າງໜີໄປໃສນີ້? ເວົ້າກັນຢູ່ດີໆກໍຊິ ໄປຊະໄປ. ທາງອ້າຍລາວບອກວ່າລາວຊິໃຫ້ຊ່າງນີ້ຕໍ່ເສົາຂຶ້ນມາອີກນີ້ນະ. ແມ່ນ ຕາມພຸ້ນນະລຸງ. ໂດຍ ຕໍ່ເສົາຂຶ້ນມາອີກນີ້ເນາະ ຕໍ່ຂຶ້ນມານີ້ ຕໍ່ເສົາຫຼັງນີ້ແຫຼະລາວວ່າ. ຄັນວ່າຄົນເມືອງນອກມານີ້ ຍ່າງນີ້ຫົວຊົນແນ່ໆນີ້ ກໍອັນວ່າຫຼັງຄາເຮືອນນີ້ລາວວ່າ. ລາວຢາກໃຫ້ຊ່າງຕໍ່ຂຶ້ນມາອີກໜ້ອຍໜຶ່ງ. ດຽວນີ້ບໍ່ໄດ້ຕໍ່ແລ້ວເນາະ? ບໍ່ຕໍ່ລະ. ສາມຕົ້ນນີ້ບໍ່ຕ້ອງຕໍ່ແລ້ວ ກໍຂ້າງໜ້າກໍບໍ່ຕໍ່ກໍໄດ້ດອກ ຂ້າງໜ້ານະ ມັນນີ້ຢູ່ ມີແຕ່ວ່າຕໍ່ປະມານສາມກົກນີ້ແຫຼະ ສາມຕົ້ນນີ້. ເພາະວ່າມັນເປັນຄອງນ້ຳພີ່ນ້ອງເອີຍ ທັງພຸດພູພຸ້ນນະ ທາງລົດແທັກເຕີເຂົາເຈົ້າກັບສາວກອງມີນະ ໄປບອກໃຫ້ເຂົາເຈົ້າປາດລົງມາທາງນີ້. ທີ່ຈິງນະບໍ່ຕ້ອງປາດ ໃຫ້ປາດລົງພຸ້ນເລີຍກວ່າ ເປັນຮ່ອງລົງໄປພຸ້ນ. ເຂົາຊິເອົາດິນໃຫ້ເຂົານີ້ເດ້. ແມ່ນຢູ່ ເອົາດິນກໍແຕ່ວ່າໝ່ອງນີ້ເດ້ ໝ່ອງຄອງນ້ຳນີ້ເດ້ເນາະ ໝ່ອງຄອງນ້ຳທີ່ນ້ຳໄຫຼນີ້ໄດ໋ນະ ມັນໄຫຼມາແຕ່ພຸ້ນກໍບັກຫຼາຍນີ້ກໍມີນະ. ເພາະນີ້ມັນໄຫຼພຸ້ນ ມັນໂຄ້ງລົງນີ້ພີ້ ເຂົ້າພີ້ເບິດບາດນີ້ນະ. ຖ້າຂຸດກໍຕ້ອງຂຸດອ້ອມເຮືອນນີ້ແຫຼະນີ້. ຮະ? ຕາມເບິ່ງ. ແມ່ນ ອ້ອມພຸ້ນແຫຼະຜູ້ ອ້ອມພຸ້ນແຫຼະ ກັບໂຕນີ້ນີ້. ແຕ່ວ່າຂຸດອ້ອມເຮືອນນີ້ບໍ່ໄດ້ເດ້ນ້ອງເອີຍ ຜູ້ຕ້ອງຂຸດອ້ອມພູເຂົາພຸ້ນແຫຼະ ອ້ອມເທິງໆພຸ້ນ. ເອົາ ໄດ້ບໍ່? ລົງໄດ້ບໍ່? ເອົາຕິດກັນແດ່ນາງ ເອົາຕິດກັນແດ່. ປ້າ ມາແຕ່ກ້ວຍ ແກ່ກ້ວຍຢູ່ໃສນັ້ນນະ? ໃນສວນ. ລູກຊາຍກໍໄປນຳບາດທີນີ້. ສວນເພິ່ນຢູ່ໃສນາງ? ຜູ້ສອງຄົນລູກໃພ້ກັບຍ່າເພິ່ນພາກັນຖາງຫຍ້າ. ລູກສາວບໍ່ໄດ້ເຮັດນະມື້ນີ້. ລູກສາວຊິພາອັນຫຼານສາວໄປອັນວ່າສ້ອມແປງໂທລະສັບວ່າຊັ້ນວ່າ. ຮະ ມີແຕ່ວ່າທັງນີ້ທັງນັ້ນກໍຄືໃຫ້ເພິ່ນມາຂຸດດິນອັນນີ້ໄດ້ນີ້ ຂຸດໃສ່ກະສອບເດີນ້ອງເດີ. ໂດຍ. ແລ້ວກໍຂົນໄປ ອັນນີ້ເປັນຈັ່ງໃດປາເຮົານະ? ຕາຍຫຼາຍມື້ເຊົ້ານີ້ລຸງ. ຕາຍຈັກໂຕນ້ອງ? ໄດ້ຍິນແມ່ເວົ້າວ່າ 50 ໂຕ. ປາ ປານິນບໍ່ໄດ້ຕາຍເດ້ ປານິນ. ປານິນບໍ່ຕາຍຈັກໂຕ? ບໍ່ຕາຍ. ຫັ້ນ ບັດປານີ້ບໍ່ຕາຍ ປາດຸກນະ. ໂດຍ ປາດຸກຕາຍຫຼາຍ. ມັນກັດກັນນະມັ້ງ ຫຼືວ່າແນວໃດ ມັນໂຕໃຫຍ່ນະ ມັນກັດກັນນະ ໂຕນ້ອຍມັນກັດກັນບາດນີ້ນະ. ນີ້ວ່າ ບໍ່ຊັ້ນກໍຄືມັນຫຼາຍໂພດ ຫຼືວ່າມັນບໍ່ມັກແກ່ພື້ນບໍ່ຈັກ ເນາະ. ແປງເອົາດິນອັນນີ້ລົງໄປໃສ່ບໍ່ຊະວະ ເນາະ. ຖ້າແມ່ນລາວວ່າມື້ເຊົ້ານີ້ຕາຍເກືອບ 50. ໂດຍ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ກິນເຂົ້າເຊົ້າແລ້ວບໍ່ລະ? ຍັງບໍ່ທັນກິນ ຄືກັນເລີຍ. ເຈົ້າບໍ່ຫິວ ຂ້ອຍບໍ່ມີເງິນ ຄືກັນເນາະ ນະ. ເອົາ ຫິວເຂົ້າ ກິນເຂົ້າເນາະ ກິນຫຍັງ. ອ້າວ ບໍ່ມີອາຫານຊິກິນໄດ້ບໍ່ນ້ອງ? ອັນນີ້ເຮືອນວ່າອີ່ຫຼ້າລ້ຽງເພິ່ນກົບໄມ້ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ຕາມເບິ່ງໄມ້ມັນຄືບໍ່ງາມ. ຮະ? ໄມ້ນີ້ບໍ່? ຄືໄມ້ອ່ອນ ໄມ້ບໍ່ຄ່ອຍງາມປານໃດ. ມັນຢາກລ້ຽວຢາກຄົດແດ່ເນາະ. ໄປ ມີແຕ່ວ່າອັນນີ້ກ່ອນພີ່ນ້ອງເອີຍ ລຸງຊິໄປຊື້ກະສອບກ່ອນ. ໂອ້ ຜູ້ບ່າວສຳນ້ອຍມາແຕ່ໃສພຸ້ນຫັ້ນນະ. ເອົ້າ ບໍ່ແບກຊ່ອຍເພິ່ນບໍ່ລະ? ຮະ? ບໍ່ໄຫວບໍ່? ຫຼືວ່າໄຫວ? ຖ້າຄົນແຮງ ຄົນບໍ່ແຮງຄືເຮົານີ້ ເຮັດບໍ່ໄດ້ຄື ໂດຍ ໂດຍ. ອ່ະ ໂອເຄນ້ອງລະ ອ່ະ ສະບາຍດີປ້າລຸງແດ່ເດີນ້ອງເດີ. ໂດຍ ໄປພີ່ນ້ອງເອີຍ ມີແຕ່ວ່າສຳລັບຄລິບນີ້ກະມາບອກສາວກົງມີເພິ່ນນັ້ນວ່ານີ້ແຫຼະ ໃຫ້ຂຸດດິນມາໃສ່ອັນນີ້ນີ້ແຫຼະເນາະ ໜ້າເຮືອນນີ້ແຫຼະ ມັນເປັນໂສກເປັນຫຼຸມໝົດແຫຼະ ກັບດິນມັນດິນໃໝ່ແຫຼະ ມັນຢ້ານວ່າມັນເຈື່ອນມັນພັງແຫຼະ ເຮືອນມັນຊິຊຸດວ່າ. ເອົາ ໄປແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.